ເນາະພີ່ນ້ອງ. ນີ້ຕົ້ນໝາກພ້າວຂອງເຮົາເນາະ ຜ່ານໄປປູກເດືອນ 6 ອັນນີ້ເດືອນ 10 ບໍ່ ກະປະມານ 3 ເດືອນປາຍເນາະ ຕົ້ນ ການປູກໝາກພ້າວເນາະ ຖ້າວ່າເຮົາຮູ້ວິທີມັນ ມັນກໍຈະໃຫຍ່ໄວພີ່ນ້ອງເນາະ. ກ່ອນຊິປູກ ລຸງຊີກໍເຄີຍເອົາຄລິບລົງເນາະ ເອົາຄລິບລົງ ການກະກຽມດິນກ່ອນ ກໍເອີ້ນວ່າກະກຽມອາຫານ ອາຫານຂອງຕົ້ນໝາກພ້າວກ່ອນເນາະ ກໍຄືຄວາມກວ້າງຂອງຂຸມປະມານ 1 ແມັດເນາະ ແມັດປາຍ ແມັດ 10 ພຸ້ນແຫຼະ ແມັດ 10 ແມັດ 20 ເນາະ ກະປະມານນັ້ນ. ຫຼັງຈາກນັ້ນລຸງຊີກະເອົາພຸ່ນຄອກເນາະ ພຸ່ນຄອກຫຍ້ານີ້ ເປັນຕົ້ນຫຍ້າທີ່ລຸງຊີຕັດນີ້ເນາະ ພຸ່ນຄອກເນາະ ເສດໃບໄມ້ເນາະ ປະສົມກັນ ແລ້ວກະພ້ອມກັບຂີ້ເຖົ້າເນາະ ມັນຈະມັກເຄັມໆໜ້ອຍໜຶ່ງເນາະ ປະສົມ.